ດິນກໍບໍ່ມີເງິນ ແລ້ວລາວກໍຊິເອົາໄມ້ນີ້ແຫຼະມາ ມາເຮັດຕີນຕັ້ງ. ແມ່ນ. ອໍ ແຕ່ຈັກມັນຊິຢູ່ຫຼືບໍ່. ອັນນີ້ກໍຄືດ່ວນແນ່ FC ທຸກຄົນເນາະ ເພາະວ່າແຖວເຮົາກໍເລັ່ງໄປປັ່ນເຂົ້າ ກໍເລີຍມີໄດ້ມາເບິ່ງຕອນເພິ່ນເຂົ້າແບບໄມ້ ຕອນເພິ່ນໃສ່ແບບໄມ້ເນາະ ນ້ອງລິເນາະ. ແມ່ນ. ກໍເລີຍຈົນເພິ່ນເຮັດແບບນີ້ແລ້ວ ເຮົາຈຶ່ງໄດ້ມາເບິ່ງນະ ພໍ່ແມ່ພີ່ນ້ອງ. ເຮົາກໍມີໄດ້ມາຊ່ອຍເນາະ ແລ້ວກໍເພິ່ນວ່າມື້ເລີກໍຊິໄດ້ຍົກ ຮູ້ຢູ່ບໍ່? ວັນເສົາ. ວັນເສົາເດີ FC ທຸກຄົນ ວັນເສົາຊິມານີ້ແຫຼະ. ກໍຄືມື້ນີ້ກໍເປັນມື້ວັນເພິ່ນ ມື້ນີ້ອາທິດບໍ່? ວັນຄານມື້ນີ້ເນາະ ວັນຄານວັນທີ 18 ກະຍັງອີກ ຄານ ພຸດ ພະຫັດ ສຸກ ເສົາ ຍັງອີກ 4 ວັນເທົ່ານັ້ນ FC ທຸກຄົນ. ໂອ້ ຕິດພັດລົມແຮງຂະໜາດ FC ທຸກຄົນທຸກທ່ານ. ອັນນີ້ຄືບ້ານນ້ອງລິເດີ ກຳລັງຊິໄດ້ກໍ່ສ້າງ FC ທຸກຄົນເນາະ. ກະຢາກໃຫ້ເຫັນໄດ້ຊົມນຳກັນເນາະ ແລ້ວກະນ້ອງລິເພິ່ນວ່າຢາກພາມາເບິ່ງບ້ານເພິ່ນ ເພາະວ່າເພິ່ນກຳລັງຊິສ້າງບ້ານ ຍັງບໍ່ທັນໄດ້ມີເຮືອນ ພໍ່ແມ່ພີ່ນ້ອງ ຍັງບໍ່ທັນໄດ້ມີບ້ານເນາະ. ເພິ່ນກໍອາໄສຢູ່ນາເນາະ ແລ້ວກະຕອນນີ້ກໍກຳລັງເຮັດເສົາເນາະ ກໍຍັງຂາດເຫຼືອອີ່ຫຍັງຫຼາຍໆຢ່າງຢູ່ ພໍ່ແມ່ພີ່ນ້ອງ. ແຕ່ວ່າຕອນນີ້ນ້ອງລິເພິ່ນຢາກພາມາເບິ່ງກ່ອນເນາະ. ເພາະວ່າເພິ່ນກຳລັງຊອຍໄມ້ຢູ່ເດ້ ພໍ່ແມ່ພີ່ນ້ອງເນາະ. ຊອຍໄມ້ກະນີ້ແຫຼະ ໄມ້ເພິ່ນຊອຍເປັນຕົງເປັນຄ້າງບໍ່ ເພິ່ນວ່ານະ. ນີ້ ອັນນັ້ນຄືພໍ່ນ້ອງລິເດີ ຜູ້ນັ້ນເດີ. ສະບາຍດີນ້ອງລິ ສະບາຍດີແດ່. ສະບາຍດີ. ມື້ນີ້ເຮັດເພີ້ມື້ນີ້ຫັ້ນ? ມື້ນີ້ກະຫາກຳລັງມາແຕ່ປັ່ນເຂົ້າ. ແລະຢາກພາມາເບິ່ງເຮັດເຮືອນບໍ່? ແມ່ນ ຢາກພາມາເບິ່ງວັນຂ້ອຍຊິເຮັດເຮືອນນີ້ແຫຼະ. ພໍ່ເພິ່ນກຳລັງຊິເຮັດເຮືອນເນາະ ເອົານ້ອງລິຊິໄດ້ເຮືອນໃໝ່ເດີໄດ໋ ພໍ່ແມ່ພີ່ນ້ອງ. ແຕ່ກໍຍັງຂາດເຫຼືອຫຼາຍຢ່າງເນາະ ນ້ອງລິເນາະ ຂາດເຫຼືອຫຼາຍຢ່າງເນາະ. ກະໃຄແຕ່ວ່າພໍ່ນ້ອງລິກະເປັນຊ່າງເອງເນາະ ແລ້ວກະໄທບ້ານຊ່ອຍແດ່. ນີ້ເດ້ ເສົາເພິ່ນກະແລ້ວແຫຼະເນາະ ກົບເສົາເພິ່ນເຮັດເປັນແບບໄວ້ແລ້ວໄດ໋ ພໍ່ແມ່ພີ່ນ້ອງ. ໄປ ພາຍ່າງໄປເບິ່ງທາງໜ້າ. ເສົານີ້ຈັກເສົານ້ອງລິ ນັບເບິ່ງດູຫັ້ນ. ເສົານີ້ກະເກົ້າເສົາ. ເກົ້າເສົາບໍ່? ແມ່ນ. ໂອ້ ດຽວເພິ່ນຊິເກາະເອົາອີກແລ້ວຫວາຫັ້ນ ເສົາເຫຼືອ. ອັນນີ້ກໍຄືຊິເຮັດຂີ້ຕະໄພ. ເປັນຂີ້ຕະໄພເນາະ. ໄມ້ກໍໄດ້ແຕ່ໄມ້ຄັກໆຢູ່ ພໍ່ແມ່ພີ່ນ້ອງເນາະ ມີໄດ້ໂກນ ມີໄດ້ແໝງເພິ່ນເລີຍດອກ. ໄມ້ນີ້ລະອຽດກີບເດີເນາະ ນ້ອງລິເນາະ ມີແຕ່ໄມ້ງາມໆໝົດນີ້ນະເນາະ. ລະດັບໄມ້ຈິກໄມ້ຫັງພຸ້ນເດ້ ພໍ່ແມ່ພີ່ນ້ອງ ເພິ່ນກໍເລືອກໄມ້ມາຢ່າງດີ. ນ້ອງລິດີໃຈຢູ່ບໍ່? ພໍ່ຊິເຮັດເຮືອນແຫຼະ. ດີໃຈ ບໍ່ໄດ້ຢູ່ໂຄກຄືເກົ່າ. ໄດ້ຢູ່ໂຄກຢູ່ປ່າແລ້ວເນາະ. ແມ່ນ ກະຊິໄດ້ມາຢູ່ແຄມທາງແລ້ວເດ້. ຕິດກັບແຄມທາງເລີຍເນາະ. ໄປນັ້ນກະເຮືອນອ້າຍບຸນເກິ່ງຫັ້ນແຫຼະ ພໍ່ແມ່ພີ່ນ້ອງ. ກໍຄືນ້ອງລິເດ້ ມີເພິ່ນແລ້ວແດ່ ເຮັດເຮືອນນຳເພິ່ນນີ້ ມີຢູ່ບໍ່ເງິນນະ ຊິເຮັດເຮືອນນີ້? ຂະນ້ອຍຍັງບໍ່ໄດ້ມີຫັ້ນແຫຼະ. ຍັງບໍ່ທັນໄດ້ມີເງິນຊ້ຳ. ແມ່ນ. ນີ້ ເຮັດແນວນັ້ນຊະ ຫາແລ້ວກະຊິຊື້ຕະປູຊ່ອຍພໍ່ ແລ້ວກະສັງກະສີ. ໂອ້ ຄັນຊິໄດ້ນະ ຄັນບໍ່ໄດ້ແລ້ວກະຊິຊື້ແຕ່ຕະປູ. ໂອ້ ຊິຊື້ແຕ່ຕະປູເນາະ. ແມ່ນ. ເຮັດແນວໃດແລ້ວ ນ້ອງລິກໍຍັງຟັງເບິ່ງຢູ່ ເພາະວ່າເງິນທີ່ໄປປັ່ນເຂົ້າກະຍັງບໍ່ທັນໄດ້ສະຫຼຸບກັນ ພໍ່ແມ່ພີ່ນ້ອງເນາະ. ນ້ອງລິກໍຊິເອົາສ່ວນນັ້ນແດ່ ແລ້ວກະແບ່ງໄວ້ໃຊ້ໃນຍາມຈຳເປັນແດ່ເນາະ. ນີ້ ພໍ່ແມ່ພີ່ນ້ອງ ນ້ອງກໍຈະໃຊ້ໃຫ້ເປັນປະໂຫຍດນັ້ນແຫຼະ ແຕ່ວ່າຍັງຂາດຫຼາຍຢ່າງ FC ທຸກຄົນ. ສັງກະສີໄດ້ແລ້ວບໍ່? ສັງກະສີກະຍັງບໍ່ໄດ້ນີ້ແຫຼະ. ສັງກະສີກະຍັງບໍ່ໄດ້. ອັນນີ້ຄືເຮັດໄມ້ເປັນຫ້າງໄວ້ຊື່ໆເນາະ. ເປັນຫ້າງໄວ້ FC ທຸກຄົນທຸກທ່ານ. ໄມ້ເສັ້ນໄມ້ເພິ່ນນີ້ກະຍັງບໍ່ທັນໄດ້ພໍຊ້ຳນະເນາະ. ແມ່ນ ຍັງບໍ່ພໍດອກ. ເພາະວ່າເພິ່ນກະເຮັດໃນໄລຍະ 2-3 ເດືອນມາໄດ້ ພໍ່ແມ່ພີ່ນ້ອງເນາະ. ຫຼັງຈາກແມ່ເພິ່ນກໍມາຄືກັນ. ພໍ່ໄດ້ມາແລ້ວບໍ່? ພໍ່ເຮົາກະນີ້ໆ ເດ້ເນາະ ເພິ່ນກຳລັງລົມກັບໝູ່ເພິ່ນຢູ່ເນາະ. ແມ່ນ. ເພິ່ນເຮັດສອງຜົວເມຍເດ້ນີ້ ເຂົານ້ອງລິກໍເຮັດວຽກຫາເງິນນີ້ເດ້. ເອົາໄມ້ນີ້ຖືວ່າເພິ່ນເອົາຂຶ້ນມາແລ້ວເນາະ. ແມ່ນ ເອົາຂຶ້ນມາແລ້ວ ກຳລັງເອົາຂຶ້ນຕອນກ່ຽວເຂົ້ານີ້ແຫຼະ. ກ່ຽວເຂົ້າແລ້ວເນາະ. ນີ້ກະແລ້ວກ່ຽວເຂົ້າແລ້ວ. ມີແຕ່ລາວຊິເຮັດເຮືອນຢ່າງດຽວ. ມີແຕ່ບຸກເຮັດເຮືອນບາດນີ້. ແມ່ນ. ເອົາ ນ້ອງລິນັ່ງນີ້ກ່ອນຊະ. ເຫັນບໍ່ ນ້ອງລິເພິ່ນກໍຊິພາມາເບິ່ງ ເຮືອນເນາະ ກຳລັງຊິຕັ້ງ. ເອົາ ບັດດິນນີ້ເດ້ສະ ດິນເພິ່ນເລີສະ? ດິນອັນນີ້ກະດິນແມ່ເຖົ້າໃຫ້. ໂອ້ ຫຼາຍເຕີບບໍ່? ກະບໍ່ໄດ້ຫຼາຍ ແຕ່ພຸ້ນ ຂອງມັນນັ້ນ. ອໍ ຕາມຫ້ອງເລີຍ. ຮອດບໍ່ກົກສູງໆ ອັນນັ້ນນະ? ກົກນີ້ ກົກອັນນັ້ນ ກົກຂາວໆ ສູງໆ ໃຫຍ່ໆ ນະ. ໂອ້ ຮອດນັ້ນ ກະພໍໄດ້ປຸກເຮືອນຢູ່ປະມານສອງຫຼັງ FC ທຸກຄົນ ແຄມທາງເລີຍເນາະ. ແມ່ນ. ຕິດແຄມທາງ FC ທຸກຄົນ ແຕ່ວ່າເຄື່ອງເຮືອນຂອງສານນີ້ ທາງພໍ່ນ້ອງລິນີ້ເພິ່ນກະເລີ່ມແບບເຮັດໄປນຳແດ່ ພໍ່ແມ່ພີ່ນ້ອງເນາະ ກໍຄືຕອກໄມ້ ແລ້ວກະເພິ່ນຊິໄດ້ຕັດຕີນຕັ້ງບໍ່ ເສີຕີນຕັ້ງບໍ່? ໂອ້ ເພິ່ນຊິເອົາເລີ ເອົາໄມ້ກະດຸດນະບໍ່? ແມ່ນ ເອົາໄມ້ ບໍ່ໄດ້ເອົາ ບໍ່ໄດ້ເອົາດິນ. ແມ່ນ. ໂອ້ ນັ້ນມັນຊິຢູ່ຢູ່ບໍ່ຊະ ຕັ້ງຊື່ໆ ດອກວ່ານະ. ຈັກ ເຮົາກໍຍັງບໍ່ຮູ້ນີ້ແຫຼະ ຖ້າມັນບໍ່ຢູ່. ເອົາ ອັນນັ້ນດຶງອີກ. ຢ້ານແບບວ່າເອົາມາຕັ້ງເສີແບບນີ້ນີ້ນະ ພໍ່ແມ່ພີ່ນ້ອງເນາະ ແບບນ້ອງລິເນາະ ສົມມຸດວ່າເສົາອັນນີ້ເນາະ. ແມ່ນ. ສົມມຸດມາຕັ້ງເສີ ມັນລົມພັດມາເດ້ຊະ. ແມ່ນ ເຮົາກໍວ່າ ຢູ່ເນາະ ມັນມີຄືແບບ ມັນບໍ່ໄດ້ຍາວ ມັນສັ້ນ ເສົາກໍສັ້ນໆ ພໍ່ແມ່ພີ່ນ້ອງ ແຕ່ວ່າ ຊື້ເສົາດິນກໍບໍ່ມີເງິນ. ແລ້ວລາວກໍຊິເອົາໄມ້ນີ້ແຫຼະ ມາເຮັດຕີນຕັ້ງ. ແມ່ນ. ອໍ ແລ້ວຈັກມັນຊິຢູ່ຫຼືບໍ່. ອັນນີ້ກໍຄືດ່ວນແນ່ FC ທຸກຄົນເນາະ ເພາະວ່າແຖວເຮົາກໍເລັ່ງໄປປັ່ນເຂົ້າ ກໍເລີຍມີໄດ້ມາເບິ່ງຕອນເພິ່ນເຂົ້າແບບໄມ້ ຕອນເພິ່ນໃສ່ແບບໄມ້ເນາະ ນ້ອງລິເນາະ. ແມ່ນ. ກໍເລີຍຈົນເພິ່ນເຮັດແບບນີ້ແລ້ວ ເຮົາຈຶ່ງໄດ້ມາເບິ່ງນະ ພໍ່ແມ່ພີ່ນ້ອງ ເຮົາກໍມີໄດ້ມາຊ່ອຍເນາະ. ແລ້ວກະເພິ່ນວ່າມື້ເລີກໍຊິໄດ້ຍົກຫະ ຮູ້ຢູ່ບໍ່? ວັນເສົາ. ວັນເສົາເດີ FC ທຸກຄົນ ວັນເສົາຊິມານີ້ແຫຼະ ກໍຄືມື້ນີ້ກໍເປັນມື້ວັນເພີ່ມ ມື້ນີ້ອາທິດບໍ່? ວັນຄານມື້ນີ້ເນາະ ວັນຄານວັນທີ 18 ກະຍັງອີກ ຄານ ພຸດ ພະຫັດ ສຸກ ເສົາ ຍັງອີກ 4 ວັນເທົ່ານັ້ນ FC ທຸກຄົນເນາະ ຍັງອີກ 4 ວັນ ກໍຄືເພິ່ນຈະໄດ້ຍົກເຮືອນແລ້ວ. ໂອ້ ຍັງຂາດຫຼາຍຢ່າງເດ້ FC ທຸກຄົນເອີຍເນາະ. ນ້ອງລິກໍຊິໄດ້ມີເຮືອນແລ້ວບັດນີ້ ແຕ່ວ່າຊິເຫັນແຕ່ຮູບຮ່າງມັນກ່ອນເນາະ ນ້ອງລິເນາະ. ແມ່ນ. ເພາະວ່າ ແປ້ນ ພວກແປ້ນປູ ສັງກະສີ ແຕ່ວ່າໄມ້ ເສັ້ນໄມ້ນີ້ກະມີແດ່ເລັກນ້ອຍ ແຕ່ຍັງບໍ່ທັນໄດ້ສຳເລັດເນາະ ຍັງບໍ່ທັນໄດ້ພໍ FC ທຸກຄົນເອີຍ. ມັນກໍໜັກແລ້ວ ມັນຢູ່ແລ້ວ. ນ້ອງລິກໍຊິໄດ້ຂຶ້ນມາຢູ່ໃກ້ກັນ ບັດນີ້ບໍ່ຕ້ອງໄປຢູ່ໄກ ພໍ່ແມ່ພີ່ນ້ອງ ກໍຊິໄດ້ຖ່າຍຄລິບເພິ່ນໃຫ້ FC ໄດ້ເຫັນໄດ້ຊົມນຳກັນເນາະ. ແຕ່ວ່າຫຼັງຈາກທີ່ຍໍເຮືອນແລ້ວນີ້ ມີຮູ້ວ່າເຂົານ້ອງລິນີ້ຈະໄປເຮັດງານບໍ່ ຫຼືວ່າຈະຢູ່ໃນບ້ານເຮັດຮົ້ວເຮັດສວນປູກຜັກ ຊີວິດພໍພຽງບໍ່ໂຕນີ້ ຫຼືວ່າຊິໄປຫາເງິນ ກະຖ້າຕິດຕາມເບິ່ງເນາະ. ແຕ່ວ່າໃນໃຈນີ້ເດ້ສະ ຊິໄປຫາເງິນເຮັດເຮືອນແມ່ນບໍ່? ໃນໃຈນີ້ກະ ແລ້ວປັ່ນເຂົ້າ ແລ້ວກະຍົກເຮືອນ ລົງປາກເຊ. ອໍ ໄປຫາເງິນຢູ່ພຸ້ນອີກ? ແມ່ນ. ພໍໄດ້ຊື້ສັງກະສີເນາະ. ແມ່ນ. ພໍໄດ້ຕື່ມກັນກັບອ້າຍກັບນ້ອງ ພໍ່ແມ່ພີ່ນ້ອງເອີຍ ຜູ້ລະເລັກຜູ້ລະນ້ອຍຫັ້ນນະ. ຊ່ອຍພໍ່ແມ່. ເພິ່ນກໍມີ ເພິ່ນກໍຈະຊ່ອຍພໍ່ແມ່ເພິ່ນວ່າ. ໃຄແຕ່ວ່າເສົານີ້ເປັນເສົາໂຕເອງເນາະ. ແມ່ນ. ໄມ້ໂຕເອງເໝິດ ພໍ່ແມ່ພີ່ນ້ອງເອີຍ. ໂຕທີ່ເພິ່ນເຮັດບໍ່ໄດ້ກໍຄືຕະປູເນາະ. ແມ່ນ. ຕະປູ ສັງກະສີ ພວກໄມ້ແປ້ນນີ້ກໍຄືຊິມີໄດ້ຕາມແບບມັນແຫຼະເນາະ. ເພາະວ່າໄມ້ນີ້ມັນເລີ່ມອຶດແລ້ວ ປະມານນີ້ ທີ່ວ່າໄມ້ໃຫຍ່ໆ ຍາວໆ ນີ້ ເລີ່ມບໍ່ມີແລ້ວ FC ທຸກຄົນ. ກໍຄືອັນນີ້ເປັນບ້ານນ້ອງລິກຳລັງຈະໄດ້ສ້າງຂຶ້ນນະ. ອັນນີ້ຄືໃຊ້ລົດໄຖເນາະ ແກ່ມາເນາະ. ແມ່ນ. ໄທບ້ານເພິ່ນກໍຊ່ອຍຢູ່ບໍ່? ໄທບ້ານກໍ ຊ່ອຍຢູ່. ອໍ ເພິ່ນຊ່ອຍ ຊ່ອຍກັນ ນີ້ເນາະ ຖາໄມ້ຖານີ້ເນາະ. ແມ່ນ. ແມ່ເພິ່ນກໍມາຄືກັນພຸ້ນ ເພິ່ນຢູ່ເຮືອນແມ່ເຖົ້າພຸ້ນເນາະ. ອັນນັ້ນເຮືອນແມ່ເຖົ້າເດ້ ໃກ້ກັບເຮືອນດິນນະ ໃກ້ຖັດໄປໄດ້ ບໍ່ແມ່ນເຮືອນດິນໄດ້. ແຕ່ວ່າເຂົານ້ອງລິຫັ້ນຍັງບໍ່ທັນໄດ້ມີບ້ານເນາະ ນ້ອງລິກັບນ້ອງລອຍ ພໍ່ແມ່ພີ່ນ້ອງເນາະ ສອງເອື້ອຍນ້ອງ ກໍເລີຍວ່າເພິ່ນສ້າງບ້ານເນາະ ສ້າງບ້ານນ້ອງລິກ່ອນ ແລ້ວຈຶ່ງສ້າງບ້ານນ້ອງລອຍ ຈຶ່ງໄປຊ່ອຍກັນ FC ທຸກຄົນເນາະ. ຫາກໍມາແຕ່ປັ່ນເຂົ້າ ກໍເລີຍມາແວະເລີຍ. ເຫັນວ່າ FC ວ່າ ໂອ້ຍ ຄືມີເບາະແດ່ ວ່າຊັ້ນເນາະ ນ້ອງລິເນາະ ບໍ່ໄດ້ເຫັນແດ່. ໂອ້ຍ ວ່ານ້ອງລິກະກຸ້ມໃຈຢູ່ດອກເນາະ ເພື່ອຊິຫາເງິນໄດ້ ຕະປູນີ້ແກັດໜຶ່ງແມ່ນ 80 ພັນເດີ 80 ພັນນີ້ ສອງຫົກ 12 ກະຊິຕົກຢູ່ 100 ປາຍໆເນາະ 65 ພັນ ກໍຄື 100 ໜຶ່ງເນາະ 60 70 80 ກໍຄື 100 ກັບ 60 ບາດ ຫຼື 40 ບາດ ປະມານນີ້ເນາະ ນ້ອງລີເນາະ. ແມ່ນ. ຖ້າຕີເປັນເງິນບາດນະ ເພິ່ນຍັງຂາດຢູ່ຕະປູຕອກສັງກະສີ ແລ້ວກະຕະປູຕອກແປ້ນ. ຕົວທີ່ຫຼັກໆຄືເພິ່ນຢາກໄດ້ນີ້ກໍຄືຕະປູຕອກແປ້ນ ແລ້ວກະຕະປູຕອກໄມ້ຂາວ ໄມ້ອັນນີ້ນະ ເປັນຕະປູ 10 ແລະ ຕະປູ 8 ເນາະ. ອັນນີ້ຄືຖາມເພິ່ນແລ້ວ ບ່າວຫວ່າງມາຖາມເພິ່ນກ່ອນແລ້ວ ແຕ່ວ່າຈະເຮັດຄລິບມາຖາມເພິ່ນອີກໃນຊ່ວງຕໍ່ໄປເນາະ ເພິ່ນຈະມຸງສັງກະສີບໍ່ ຫຼືເພິ່ນຈະເຮັດແນວໃດເນາະ. ແຕ່ວ່າຕົ້ນທຶນນີ້ກໍຍັງບໍ່ທັນມີ ພໍ່ແມ່ພີ່ນ້ອງເນາະ ກໍຄືເຮັດເປັນຮ່າງໄວ້ແນວນີ້ກ່ອນ. ບໍ່ຮູ້ວ່າຝົນຊິຕົກຫ້ຳອີກບໍ່ ແລະພາຍຸມາເນາະນ້ອງລີ. ຄັນເພິ່ນເຮັດແບບນີ້ແລ້ວ ເພິ່ນຊິມາຮອດມື້ແລ້ວເພິ່ນບໍ່ໄດ້ຍົກອີກ ຄືວ່າໂມຄະເນາະ. ກໍແນວໃດກໍເພິ່ນຈະຍົກຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ລາງເທື່ອເພິ່ນກໍຊິເຮັດເປັນຮູບຮ່າງໄວ້ເນາະ ເອົາໄມ້ຄຶງໄວ້ ເພາະວ່າຍັງບໍ່ທັນໄດ້ມີເງິນຊື້ສັງກະສີ ຊື້ແປ້ນ ຊື້ອີ່ຫຍັງຫັ້ນນະເນາະ. ເອົາ ປະມານສ່ຳນີ້ແຫຼະເນາະ ນ້ອງລີເນາະ. ກໍເມືອຫາກິນເຂົ້າກິນປາກ່ອນ FC ທຸກຄົນທຸກທ່ານ. ເອົາ ໃຫ້ນ້ອງລີຂອບບຸນຂອບຄຸນນົກງາມໆ ຂອບໃຈ FC ທີ່ຮັບຊົມ ແລະ ຕິດຕາມວິດີໂອຈົນຈົບເນາະ. ໃຫ້ນ້ອງລີຂອບບຸນຂອບຄຸນເບິ່ງດູຫັ້ນ. ອັນນັ້ນນະ ຂອບໃຈ FC ທີ່ຮັບຊົມເບິ່ງວິດີໂອນ້ອງລີເນາະ. ນ້ອງລີກຳລັງຈະມີບ້ານແລ້ວ. ເວົ້າເບິ່ງດູເອົາ. ຂອບບຸນຂອບຄຸນ FC ທີ່ຮັບຊົມນ້ອງລີ. ນ້ອງລີກຳລັງຈະມີເພີ ນ້ອງລີກຳລັງຊິມີເຮືອນ ເວົ້າບໍ່ເປັນ ສ້າງບ້ານເນາະ. ແມ່ນ. ພໍ່ເພິ່ນກຳລັງຈະສ້າງບ້ານໃຫ້ ກຳລັງຊິສ້າງ ຂຶ້ນມາຢູ່ຕິດແຄມທາງ ບໍ່ໃຫ້ຢູ່ປ່າແຫຼະ FC ທຸກຄົນເນາະ. ພໍ່ເພິ່ນກໍເລີ່ມເຖົ້າ ເລີ່ມອາຍຸຫຼາຍແຫຼະ ເລີ່ມຊິບໍ່ມີແຮງເຮັດໃຫ້ລູກໃຫ້ເຕົ້າຢູ່ແຫຼະ ເພິ່ນກໍເລີຍວ່າສ້າງບ້ານໄວ້ໃຫ້ລູກເນາະ ໃຫ້ລູກ. ໂອ້ ລູກເພິ່ນຫຼາຍຄົນແດ່ເນາະ ນ້ອງລີເນາະ. ຫຼາຍຄົນ ແຕ່ວ່າຍັງນ້ອຍແດ່. ຍັງນ້ອຍແດ່ ແລ້ວກໍຜູ້ໃຫຍ່ແດ່ ໃຫຍ່ກໍສາມສີ່ຄົນພຸ້ນແຫຼະ. ແມ່ນ ມີຄອບມີຄົວແດ່ ແລ້ວກໍຍັງບໍ່ມີແດ່. ເອົ້າ ໃຜຢາກຮູ້ຫຍັງກ່ຽວກັບນ້ອງລີ ແລ້ວກໍກ່ຽວກັບການສ້າງບ້ານນີ້ ກໍຄອມເມັນມາເດີ FC ເດີ. ບ່າວຫວ່າງຈະປ່ອຍຄລິບນີ້ລົງໄວໆເນາະ ເພື່ອໃຫ້ FC ໄດ້ເຫັນ ແລ້ວກໍໄດ້ຊົມນຳກັນ. ວິດີໂອໜ້າພໍ້ກັນໃໝ່. ຄລິບນີ້ຂອບຄຸນ ຂອບຄຸນທີ່ຮັບຊົມ ແລະ ຕິດຕາມວິດີໂອຕະຫຼອດມາ ແລະ ວິດີໂອນີ້ເນາະ ກໍເປັນກຳລັງໃຈໃຫ້ນ້ອງລີ ແລະ ຄອບຄົວນ້ອງລີແດ່ເດີເນາະ. ມື້ໜ້າຈະພາມາເບິ່ງພໍ່ນ້ອງລີ ແລະ ແມ່ນ້ອງລີ ແລ້ວກໍໃຫ້ນ້ອງລີພາຊົມເບິ່ງອີກໃນຕອນຕໍ່ໄປ FC ທຸກຄົນ. ໄປແລ້ວ.